ສະບາຍດີ, ມື້ນີ້ອາຈານທັດຈະມາສອນກ່ຽວກັບການອອກສຽງຕົວພະຍັນຊະນະໃນພາສາຫວຽດເນາະ. ພາສາຫວຽດມີຕົວພະຍັນຊະນະທັງໝົດ 29 ຕົວເນາະ, ເຊິ່ງແຕ່ລະຕົວຈະອອກສຽງແຕກຕ່າງກັນເນາະ ຄືດັ່ງນີ້ເນາະ. ອັນນີ້ອ່ານວ່າ ອາ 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 ນີ້ຈະເປັນສະຫຼະອາໃນພາສາລາວເນາະ. ອາ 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 ຈະເປັນໄມ້ກັນໃນພາສາລາວ. ເອີ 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 ນີ້ຈະອອກສຽງສະຫຼະເອີ ແຕ່ວ່າມັນຈະບໍ່ສາມາດປະກອບໃສ່ຕົວພະຍັນຊະນະໄດ້ໂດຍຕົງ ຖ້າບໍ່ມີຕົວສະກົດເນາະ. ຕໍ່ໄປ ເບີ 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 ຈະເປັນຕົວ ບ ໃນພາສາລາວ. ເກີ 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 ນີ້ຈະເປັນຕົວ ກ. ເຊີ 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 ຈະເປັນຕົວ ຊ ເນາະ ຊ ແຕ່ວ່າມັນຈະມີສຽງລົມອອກມານຳເນາະ. ເດີ ເດີ. ຕໍ່ໄປ ແອ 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 ຈະເປັນສະຫຼະແອໃນພາສາລາວ. ເອ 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 ຈະເປັນສະຫຼະເອໃນພາສາລາວ. ເກີ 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 ນີ້ຈະເປັນຕົວ ເກີ ເນາະ, ແຕ່ວ່າພາສາລາວຈະບໍ່ມີຕົວ ເກີ ເນາະ, ສະນັ້ນເຮົາຢືມຕົວ ກ ມາໃສ່ເນາະ, ຕົວ ເກີ. ຕໍ່ໄປ ເຮີ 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 ນີ້ຈະເປັນຕົວ ຮ ເນາະ. ອີ ອີ ຈະເປັນສະຫຼະອີ. ກາ ກາ ຈະເປັນຕົວ ກ. ເລີ ເລີ ຈະເປັນຕົວ ລ. ເມີ ເມີ ຈະເປັນຕົວ ມ ໃນພາສາລາວ. ເນີ ເນີ ຈະເປັນຕົວ ນ ເນາະ. ອໍ ອໍ ຈະເປັນສະຫຼະອໍ. ໂອ ໂອ ຈະເປັນສະຫຼະໂອ. ເອີ ເອີ ຈະເປັນສະຫຼະເອີ. ເປີ ເປີ ຈະເປັນຕົວ ປ. ກຸຍ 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 ນີ້ຈະບໍ່ສາມາດໃຊ້ດ້ວຍຕົວດຽວເນາະ, ນອກຈາກຈະມີຕົວ ຢູ ໄປນຳເນາະ. ຖ້າມີຕົວ ຢູ ມາຄວບໃສ່ຈະເປັນພະຍັນຊະນະຄວບ ຈະເປັນຕົວ ເກີ ເນາະ ເກີ. ນີ້ເປັນຕົວ ເຣີ ຫຼືວ່າຕົວ ເຊີ ຈະອອກສຽງຄ້າຍຄືກັນກັບຕົວ ເຊີ ເຊີເດີ ເນາະ. ອັນນີ້ເອີ້ນວ່າ ເຊີເດີ ອັນນີ້ ເຊີ ເຊີອາ ເນາະ. ຕໍ່ໄປຕົວ ເຊີ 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 ຈະເປັນຕົວ ຊ ໃນພາສາລາວເນາະ. ເຕີ ເຕີ ຈະເປັນຕົວ ຕ ເນາະ. ອູ ອູ ຈະເປັນສະຫຼະອູ. ອື ອື ຈະເປັນສະຫຼະອື. ເວີ ເວີ ຈະເປັນຕົວ ວ. ເຊີ ເຊີ ຈະເປັນຕົວ ຊ. ອີ ອີ ຈະເປັນສະຫຼະອີ ເນາະ. ອີ ໃນພາສາຫວຽດຈະມີສອງໂຕເນາະ, ຈະມີຕົວ ອີ ອັນນີ້ເອີ້ນວ່າ ອີຫງັນ ເຊິ່ງເປັນ ອີສັ້ນ ໃນພາສາລາວເນາະ. ອັນນີ້ ອີຢາຍ ຫຼືວ່າ ອີຍາວ ໃນພາສາລາວເນາະ.